ສະບາຍດີບັນດາທ່ານ, ກະກັບມາສູ່ຊ່ອງຢູທູບອຸ່ນແກ້ວຄົນກັບຂ່າວ. ອີພີນີ້ກໍເປັນອີພີທີ 19 ເນາະ. ກໍພະຍາຍາມໄລຟ໌ສົດຢູ່ ແຕ່ວ່າສຽງຂອງມັນບໍ່ສະຖຽນນະ, ຕ້ອງຂໍອະໄພອີກບັນດາທ່ານ. ກໍເລີຍວ່າ ເອົ້າ ກໍເຮັດຄລິບເອົາຊະ. ຫົວຂໍ້ທີ່ຈະເວົ້າມື້ນີ້ກໍຄືວ່າ ເຂດເສດຖະກິດພິເສດດອກງິ້ວຄຳບໍ ຄິງສ໌ໂຣມັນ ສາມຫຼ່ຽມຄຳ ສຸດແລ້ວແຕ່ຈະໃສ່ຊື່ ຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວຫັ້ນນະ ຈະມີການຟອກຂາວ. ຄຳຖາມກໍຄື ທ່ານເຊື່ອບໍ່ວ່າຈະມີການຟອກຂາວ? ຟອກຂາວໃນທີ່ນີ້ເຮົາປຽບໄດ້ຫຼາຍຢ່າງ ຄືເສື້ອສີດຳໆ ຈັ່ງຊີ້ ກໍໄປໃສ່ເຄື່ອງຊັກຜ້າ ເອົາເຄື່ອງກັດສີດຳອອກໃຫ້ມັນເປັນສີຂາວ ຫຼືວ່າທຸລະກິດທີ່ວ່າມັນເປັນທຸລະກິດສີເທົາ ທຸລະກິດສີມືດ ທຸລະກິດຜິດກົດໝາຍ ໃຫ້ມັນເປັນທຸລະກິດທີ່ຖືກຕ້ອງຕາມກົດໝາຍ ແບບນັ້ນນະ. ຈາກບ່ອນທີ່ເຄີຍມີແຫຼ່ງອາຊະຍາກຳ ແລະ ເຮັດໃຫ້ເປັນບ່ອນທີ່ປອດຈາກອາຊະຍາກຳ, ຈາກບ່ອນທີ່ມີການຄ້າຂາຍຢາເສບຕິດ ກາຍເປັນບ່ອນທີ່ປອດຢາເສບຕິດ. ມັນທຳນອງນັ້ນນະ ການຟອກຂາວ ບັນດາທ່ານ ມາເບິ່ງແລ້ວ. ເມື່ອບໍ່ດົນມານີ້ ທາງເຈົ້າໜ້າທີ່ຜູ້ບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ຢູ່ເມືອງຕົ້ນເຜິ້ງນີ້ ໄດ້ອອກມາໃຫ້ສຳພາດຕໍ່ສື່ມວນຊົນວ່າ ເພິ່ນຈະມີການປັບປຸງພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳຫັ້ນ ໃຫ້ກາຍເປັນບ່ອນທີ່ປອດໄພ, ໃຫ້ກາຍເປັນບ່ອນທີ່ມີການລົງທຶນ ແລະ ການຄ້າ ລວມທັງການທ່ອງທ່ຽວນຳ. ອັນສຳຄັນກໍຄືໃຫ້ກາຍເປັນບ່ອນທີ່ປອດໄພນີ້ແຫຼະ ທຸກຄົນກະຄາໃຈຢູ່. ແລ້ວມັນຊິກາຍເປັນບ່ອນທີ່ປອດໄພຈັ່ງໃດລະ? ທົ່ວໂລກເຂົາກະໃຫ້ສັນຍານາມເປັນແຫຼ່ງອາຊະຍາກຳຂ້າມຊາດເລີຍໃນເຂດນັ້ນ. ແຕ່ກີ້ກໍຄືວ່າມີແຕ່ຫຼິ້ນການພະນັນ ແມ່ນບໍ່ລະ? ແລ້ວກໍເວົ້າເລື່ອງທຸລະກິດ ເລື່ອງຢາເສບຕິດ ໃຜໆກໍຮູ້ລະ ບໍ່ຈຳເປັນຫາຫຼັກຖານດອກ ເຂດດັ່ງກ່າວຫັ້ນ. ບັດນີ້ມາເບິ່ງຕໍ່ມານີ້ ຈຶ່ງຄ່ອຍມີແຫຼ່ງອາຊະຍາກຳເວົ້າເລື່ອງຄໍເຊັນເຕີ ສະແກມເມີ ແກ້ງຕອບແຊັດເຂົ້າມາ ມັນເປັນການຄ້າມະນຸດຢ່າງໂຈ່ງແຈ້ງເລີຍ. ມີປະຊາຊົນຄືຮູ້ລະຫຼາຍ ຖືກຕົວະເຂົ້າໄປເຮັດວຽກຢູ່ຫັ້ນຈຳນວນຫຼາຍ, ຫຼາຍຄົນກໍບໍ່ສາມາດກັບມາບ້ານເກີດຂອງຕົວເອງ ໜີອອກມາໄດ້ ເຫັນບໍ່? ຫຼາຍຄົນກໍສາມາດອອກມາໄດ້. ໃນເວລານັ້ນຕອນເກີດຂຶ້ນໃໝ່ໆ ພວກເຮົາໄດ້ເຄີຍລາຍງານຂ່າວວ່າມັນມີເລື່ອງການຄ້າມະນຸດເກີດຂຶ້ນ, ມັນມີເລື່ອງການຂາຍ ຊິວ່າຈັ່ງໃດ ການຕົວະຕົ້ມທາງອອນລາຍ ການຂາຍຄົນເກີດຂຶ້ນຢູ່ໃນຫັ້ນ. ເຈົ້າໜ້າທີ່ຜູ້ບໍລິຫານເຂດເສດຖະກິດພິເສດກໍວ່າ ໂອ້ຍ ບໍ່ມີ ກະຊອກເບິ່ງຢູ່ໃດ ກະໄປກວດເບິ່ງຢູ່ໃດ ເຫັນບໍ່ລະ? ໄລຍະໜຶ່ງກໍມີການວ່າເອົາເຈົ້າໜ້າທີ່ລົງໄປກວດສອບ ບໍ່ໃຫ້ມີແກ້ງຕອບແຊັດ ຂໍຄວາມຮ່ວມມືນຳຜູ້ປະກອບການຢູ່ເຂດເສດຖະກິດພິເສດ. ເຮົາໄປກວດສອບແລ້ວຈະເລັ່ງດຳເນີນການຢ່າງເດັດຂາດ. ກໍເຮັດໄປແບບຕົວະແຂກລົງເຮືອນໃນເວລານັ້ນ. ເຈົ້າໜ້າທີ່ກໍເວົ້າວ່າ ບໍ່ມີແກ້ງຕອບແຊັດແລ້ວ ເພິ່ນວ່າຫັ້ນນະ. ເພິ່ນອອກມາໃຫ້ສຳພາດສື່ແມ່ນບໍ່ລະ? ອັນຊ່ວງໃໝ່ໆຫັ້ນນະ ປະມານ 2-3 ປີຫຼັງຫັ້ນນະ ກໍວ່າບໍ່ມີ. ກໍປະຕິເສດຢ່າງດື້ດຶງ ແລ້ວກໍມີແຕ່ປະກາດວ່າ ຂໍຄວາມຮ່ວມມືນຳຜູ້ປະກອບການຢູ່ໃນເຂດດັ່ງກ່າວນັ້ນ ບໍ່ໃຫ້ມີທຸລະກິດຕອບແຊັດ ເພິ່ນກໍວ່າກັນຈັ່ງຊັ້ນເດ້. ເພິ່ນອອກມາເຈົ້າໜ້າທີ່. ແລ້ວຕໍ່ມາລະມັນດັງຂຶ້ນ ມັນລະບໍ່ເບິດຈັກເທື່ອ. ສາເຫດມັນບໍ່ເບິດຈັກເທື່ອນີ້ ກະຍ້ອນວ່າມັນມີຫຼາຍຊາດຖືກຕົວະເຂົ້າໄປຢູ່ໃນເຂດເສດຖະກິດພິເສດຫັ້ນນະ. ມີຫຼາຍຊາດ ແລ້ວບາດນີ້ນະ ມັນບໍ່ສະເພາະແຕ່ຄົນລາວບາດນີ້ນະ. ຄົນ ຄົນລາວໄປນີ້ມັນຍັງປິດຂ່າວຢູ່ ເຈົ້າໜ້າທີ່ປະຕິເສດແລ້ວກໍແລ້ວ. ເພາະວ່າເຈົ້າໜ້າທີ່ຢູ່ເຂດເສດຖະກິດພິເສດ ຫຼືວ່າເຈົ້າໜ້າທີ່ຄະນະກຳມະການກໍກິນເງິນຢູ່ຫັ້ນເດ້. ຄັນຊິໄປວ່າ ໂອ້ ຢູ່ຈຸດນີ້ມີແຫຼ່ງອາຊະຍາກຳອີ່ຫຍັງເດີ ບໍ່ຕ້ອງມາ ມັນກໍສ່ຳໄປຂວ້ຳໝໍ້ເຂົ້າໂຕເອງ. ແລ້ວຕໍ່ມາມັນດັງຂຶ້ນກໍຕໍ່ເມື່ອວ່າມັນມີຄົນຫຼາຍຊາດເຂົ້າໄປ ອັນນ່າ ເຮັດວຽກຢູ່ໃນຫັ້ນ ຖືກຕົວະໄປເຮັດວຽກຢູ່ໃນຫັ້ນ. ບັດນີ້ລັດຖະບານເຂົາມີການທວງຖາມ ທວງຖາມແລ້ວເກີດຂຶ້ນ ມັນດັງຂຶ້ນມາເດ້ ບັດນີ້ດັງຂຶ້ນມາແລ້ວ ຖືກຂຶ້ນບັນຊີດຳວ່າເປັນແຫຼ່ງອາຊະຍາກຳຂ້າມຊາດຢູ່ໃນເຂດດັ່ງກ່າວ. ສ່ວນໃຫຍ່ເປັນຄົນຈີນທີ່ມີການດຳເນີນການເປັນຫົວໂປ່ຕົວການຢູ່ຫັ້ນ. ບໍ່ວ່າທາງເຈົ້າໜ້າທີ່ທ້ອງຖິ່ນຊິບໍ່ຮູ້ ບໍ່ວ່າຜູ້ບໍລິຫານເຂດເສດຖະກິດພິເສດຊິບໍ່ຮູ້ນະ. ເວົ້າໄປເຂົາກໍຮ້ອງວ່າ ອົມວັດມາເວົ້າເຂົາກໍບໍ່ເຊື່ອ ອົມພະມາເວົ້າເຂົາກໍບໍ່ເຊື່ອ. ບາດນັ້ນບາດນີ້ທາງການຈີນ ລັດຖະບານຈີນຈຶ່ງຮູ້ສຶກວ່າໂຕເອງເສຍໜ້າ ຈຶ່ງຮູ້ສຶກວ່າໂຕເອງນີ້ຖືກປະນາມໃນເວທີສາກົນວ່າເປັນສູນສະແກມເມີ ເປັນຄົນຈີນ. ຈາກນັ້ນລັດຖະບານຈີນຈຶ່ງຄ່ອຍລົງມືຢ່າງຈິງຈັງມາປາບປາມແກັງຄໍເຊັນເຕີນີ້ ເຫັນບໍ່ລະ? ຈັ່ງຄ່ອຍມາບີບໃຫ້ລັດຖະບານລາວຕ້ອງປາບປາມຢ່າງເດັດຂາດ, ຈັ່ງຄ່ອຍຈັບກຸມ, ຈັ່ງຄ່ອຍຈັບ ຕໍ່ມາຈັ່ງຄ່ອຍຈັບກຸມໄດ້ເປັນຫຼາຍຮ້ອຍຄົນ. ຄັນລັດຖະບານຈີນ, ເຈົ້າໜ້າທີ່ຈີນບໍ່ມາຈີ້ກ່ອນນັ້ນແລ້ວ, ເຈົ້າໜ້າທີ່ລາວຫັ້ນນະຊິສາມາດ ຊິກ້າໄປປາບປາມ ເພາະວ່າກິນເງິນນຳເຂົາເດ້ ເຈົ້າໜ້າທີ່ບາງຄົນ ມັນກໍເປັນແບບນັ້ນ ເຫັນບໍ່? ອັນນີ້ເວົ້າເລື່ອງວ່າແກັງຄໍເຊັນເຕີເດ້. ບັດນີ້ຫຼັງຈາກໄລ່ຈັບແລ້ວ ມັນຈະແຕກສະນະໂມໄປ ສ່ວນໜຶ່ງກໍຊິໄປປະເທດເພື່ອນບ້ານ ສ່ວນໜຶ່ງກໍຊິມານະຄອນຫຼວງວຽງຈັນ ຫຼືວ່າໄປແຂວງອື່ນໆ ສ່ວນໜຶ່ງກໍຖືກຈັບກຸມໄປ. ກໍໄດ້ຍິນວ່າເຫັນຂ່າວຢູ່ຕາມສື່ສັງຄົມອອນລາຍ ແຕ່ວ່າບໍ່ເຫັນຂ່າວຈາກສື່ທາງການຈີນ ວ່າມີການຈັບໄປປະຫານຊີວິດ ໄປຍິງເປົ້າບໍ. ກໍສຸດແລ້ວແຕ່ເຂົາຊິດຳເນີນການແລ້ວ ເວລາຈັບໄປລະ ກັບໄປລະ. ອັນນັ້ນລະຄືສິ່ງທີ່ວ່າ ອັນນ່າ ປາກົດເຫັນວ່າມັນເປັນຜົນກະທົບແທ້ໆ. ແລ້ວຊິໃຫ້ຟອກຂາວຈັ່ງໃດ? ສົມມຸດວ່າແຫຼ່ງດັ່ງກ່າວນັ້ນມັນເປັນແຫຼ່ງຫຼິ້ນການພະນັນຢູ່ແລ້ວ ມັນກໍຍັງບໍ່ເຫັນທາງວ່າຊິຟອກຂາວຈັ່ງໃດ ເພາະວ່າເງິນຫຼິ້ນການພະນັນໃຜກໍຮູ້. ມັນກໍເປັນແຫຼ່ງຟອກເງິນຢູ່ແລ້ວ ເລື່ອງການພະນັນ ບໍ່ວ່າຢູ່ໃສ. ບາດນີ້ແຫຼ່ງເຂດດັ່ງກ່າວນັ້ນ ມັນກໍເວົ້າເລື່ອງເປັນທາງຜ່ານ ເລື່ອງຢາເສບຕິດ ເລື່ອງການຄ້າຂາຍສີເທົາຢູ່ແລ້ວ ໃຜກໍຮູ້ຢູ່ເຂດນັ້ນນະ. ເພາະມັນບໍ່ເລື່ອງງ່າຍໆທີ່ວ່າຈະໄປຟອກຂາວໄດ້ງ່າຍເສຍ ມັນປອດຈາກຢາເສບຕິດ. ໂອ້ ມັນກໍຍາກຢູ່ບໍ່ໂຕນີ້ນະ ການທີ່ວ່າຈະເຮັດຈຸດນີ້ໄດ້ ແມ່ນບໍ່? ອັນນັ້ນແຫຼະ ຈາກທີ່ເຄີຍຫຼິ້ນການພະນັນແລ້ວຊິໃຫ້ເຂົາເຈົ້າເຊົາຫຼິ້ນການພະນັນບໍ? ຫຼືຈາກທີ່ເຄີຍວ່າເອົາຟອກເງິນລະ ຊິມີການໃຫ້ເຊົາການ ມີການຟອກເງິນ ມັນຊິເປັນໄປໄດ້ບໍ່? ຄຳຖາມ ອັນນັ້ນລະ ຄຳວ່າຊິຫັນປ່ຽນເຂດເສດຖະກິດພິເສດສາມຫຼ່ຽມຄຳຢູ່ເຂດເມືອງຕົ້ນເຜິ້ງ ໃຫ້ກາຍເປັນບ່ອນທີ່ປອດໄພ, ໃຫ້ກາຍເປັນບ່ອນທີ່ລົງທຶນ, ໃຫ້ກາຍເປັນບ່ອນທີ່ມີການຄ້າ. ຄົນທີ່ເຮັດການຄ້າໂດຍສຸດຈະລິດ, ນັກລົງທຶນທີ່ເຮັດການຄ້າໂດຍສຸດຈະລິດນີ້ ໂດຍສະເພາະນັກລົງທຶນລະດັບກາງແດນ ເຂົາຊິກ້າໄປບໍ່ ຄ້າຂາຍໃນເຂດນັ້ນ? ຄັນເຂົາຫວັງວ່າຈະໄປຄ້າຂາຍແບບສຸດຈະລິດຫັ້ນນະ, ຄັນມັນບໍ່ມີນອກມີໃນເຂົ້າມານະ, ໂດຍທົ່ວໄປແລ້ວເຂົາກໍບໍ່ກ້າດອກ. ແທ້ເຮົາເຈົ້າຂ້ອຍ ເຂົາກໍຄົງຈະບໍ່ກ້າດອກ ຢູ່ຫັ້ນນະ. ຄົນລາວກໍເສຍຊີວິດຫຼາຍ, ຜູ້ຍິງກໍຖືກຄາດຕະກຳ, ຜູ້ຍິງກໍຖືກຂາຍໄປເປັນສາວບໍລິການຫຼາຍ ຢູ່ເຂດດັ່ງກ່າວ. ແລະຕອນນີ້ມັນຊົບເຊົາ ເພາະວ່າບໍ່ມີຄົນໄປທ່ຽວ, ບໍ່ມີຄົນໄປຫຼິ້ນການພະນັນເດ້. ແກັງຄໍເຊັນເຕີ ແກັງຕອບແຊັດກໍຖືກປາບປາມ ຢູ່ຫັ້ນແທບຈະບໍ່ມີ. ແລ້ວມັນຊົບເຊົາ ຊົບເຊົາ ແລ້ວກໍມາປະກາດຄືນ ຊິໃຫ້ມັນເປັນເຂດທີ່ຂາວສະອາດ. ໂອ້ ມັນກໍເປັນໄປໄດ້ຍາກບໍໂຕນີ້ນະ? ຫຼືວ່າທ່ານຄິດວ່າມັນຊິມີຄວາມເປັນໄປໄດ້ຢູ່? ອັນນີ້ລະຄືການຟອກຂາວເຂດເສດຖະກິດພິເສດດອກງິ້ວຄຳ ຫຼືວ່າເຂດເສດຖະກິດພິເສດສາມຫຼ່ຽມຄຳ ຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວນະ ເພາະວ່າຊາວບ້ານຢູ່ເຂດທ້ອງຖິ່ນເຂົາກໍຮູ້ເດ້ວ່າມັນເປັນໄປເປັນມາຈັ່ງໃດຢູ່ຫັ້ນນະ ໃຜກໍຮູ້ວ່າໃຜຄ້າຂາຍອີ່ຫຍັງ ແຕ່ເຂົາກໍ ຂໍອະໄພ ເຂົາກໍເວົ້າໂຈ່ງແຈ້ງບໍ່ໄດ້ດອກ ເພາະວ່າມັນ ອັນນ່າ ມັນເປັນອັນຕະລາຍຕໍ່ເຂົາເຈົ້າ. ຕິດປະເທດເພື່ອນບ້ານມັນກໍມີເວົ້າເລື່ອງບັນຫາ ອັນນ່າ ຂົນສົ່ງຢາເສບຕິດ ເຫັນບໍ່? ອັນນັ້ນລະ ຫຼືວ່າໃຜຄິດວ່າມັນຊິສາມາດ ອັນນ່າ ຟອກຂາວໄດ້ ກໍລອງໃຫ້ຄຳຄິດຄຳເຫັນມາເບິ່ງ ເພາະວ່າປັດຈຸບັນນີ້ນີ້ ລັດຖະບານກໍຍັງສືບຕໍ່ຢູ່ຫຼາຍໆໂຄງການ ກ່ຽວກັບເຂດເສດຖະກິດພິເສດທີ່ມີການພະນັນນີ້ນະ ແຕ່ວ່າເພິ່ນບໍ່ໃສ່ດອກການພະນັນວ່າຄາສິໂນຈັ່ງຊັ້ນຈັ່ງຊີ້ ເພິ່ນຢ້ານເສຍຟອມເດ້ ເພິ່ນກໍຕ້ອງໄດ້ໃສ່ວ່າ ເຂດເສດຖະກິດພິເສດ ເຂດການຄ້າ ແລະ ການບັນເທີງຄົບວົງຈອນ ເພິ່ນວ່າ. ຄັນເວົ້າວ່າມີຄາສິໂນ ຄັນເວົ້າວ່າມີການພະນັນນີ້ ມັນຄືວ່າບໍ່ຄັກປານໃດ ກໍເລີຍຟອກຂາວຄຳເວົ້າວ່າມີສູນບັນເທີງຄົບວົງຈອນ ແມ່ນບໍ່? ອັນນັ້ນລະ ການພະນັນຄົບວົງຈອນ ຄືຢູ່ເຂດ ອັນນ່າ ໂຄງການມະຫານາທີສີທັນດອນນີ້ ປັດຈຸບັນນີ້ກໍຍັງຢຸດສະງັກຢູ່ ເຫັນບໍ່ລະ? ເພາະວ່າບໍ່ມີເງິນໄປສືບຕໍ່ ມັນກໍມີຈຸດຫຼິ້ນການພະນັນນັ້ນລະ ຈຸດຄາສິໂນນັ້ນລະ ແຕ່ວ່າເພິ່ນບໍ່ເວົ້າແຈ້ງຊື່ໆ ແຕ່ຕອນນີ້ມັນກໍຢຸດສະງັກໄປ ບໍ່ຮູ້ວ່າຊິຟື້ນໄດ້ຫຼືບໍ່ໂຕນັ້ນ ກໍລອງເບິ່ງບັນດາທ່ານເນາະ ວ່າມັນຊິເກີດຂຶ້ນຫຼືບໍ່. ແຕ່ວ່າຄັນຖ້າວ່າເປັນເຂດເສດຖະກິດພິເສດໃນການຜະລິດສິນຄ້າ ຕັ້ງໂຮງຈັກໂຮງງານນີ້ ມັນກະເຫັນດີນຳຢູ່ຄົນລາວຫັ້ນນະ ເພາະວ່າຈະໄດ້ວຽກເຮັດງານທຳຢູ່ຫັ້ນ ໃຫ້ມັນມີນັກລົງທຶນທີ່ເປັນມືອາຊີບແທ້ໆ ເຂົ້າໄປລົງທຶນ ຫ່ວງໃຍໃນສະຫວັດດີການສັງຄົມຂອງຄົນລາວທີ່ໄປອອກແຮງງານຢູ່ຫັ້ນນະ. ຫຼາຍໆຄົນກໍຊິສົ່ງເສີມຢູ່ເນາະ. ເອົາ ສຳລັບ EP ນີ້ກໍຊິມີພຽງສ່ຳນີ້ເນາະ ກະສັ້ນໆ. ກະຂໍຂອບໃຈທ່ານທີ່ເຂົ້າມາເບິ່ງມາຊົມ ກະຂໍໃຫ້ກົດ Subscribe ກົດໄລ ກົດແຊໃຫ້ແດ່ເນາະ. ພົບກັນໃໝ່ EP ຕໍ່ໄປ. ສະບາຍດີ.